ໂອເຄ ລຽບຮ້ອຍ. ມາ Like nanti. Saudara lopé no kira, no no na. O like kira. Kira na. Bok no, chon chon. Dơ, ani no mai lai, ani no lai, no lai. Mai phai, no mai phai, no lai. ຄວາມແຊບນີ້ ເຫັນບໍ່ ເອົາມາຕົ້ມແບບນີ້ ແລ້ວກໍເອົາຜັກເຄື່ອງປະມານນີ້ເນາະ. ອັນນີ້ກໍຄືແກງນີ້ນະ ແກງນີ້ເຮົາຊົດຄັກໆເລີຍນະ ນ້ຳນ້ອຍໆໜຶ່ງເດີ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ອັນນີ້ແຈ່ວຫວານເນາະ ແຈ່ວຫວານ ສົ້ມນ້ອຍໆ. ອັນນີ້ກໍຄືກູຈໍນະ ກູຈໍນ ກາຊີເຊີ ນ້ຳຕານເມດໆ. ໂອເຄ ເນາະ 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 ມາເດີ ກິນນຳກັນ. ຊິກິນໃຫ້ເຮົາທຸກຄົນເບິ່ງນຳກັນເນາະ ຜູ້ໃດທີ່ວ່າມັກກໍມາເບິ່ງຕິດຕາມນຳກັນເດີ. ນີ້ ອັນນີ້ໜໍ່ໄມ້ລາຍແຊບ ມັນຈະອ່ອນໆເນາະ ມັນບໍ່ມີຄວາມອີ່ຫຍັງ ເຂົາວ່າຈັ່ງໃດວະ ອະໄລເນາະ ພາສາມົ້ງເນາະ ກໍຄື ມັນຊິບອກເຂົາວ່າ ຫຼືຈະແນຝາຝາ ວ່າ ອັນຊິເນາະ ຫຼືຈະເນາະ ຫົວຫົວ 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 ຫົວຫົວນະ ເຫັນໄໝຄັບ ໝໍ້ເລີຍອະ ມັນອ່ອນໆ ເຮົາຕົ້ມດົນບໍ່ດົນມັນບໍ່ກ່ຽວ ແຕ່ວ່າມັນອ່ອນຢູ່ແລ້ວ. ແນ່ ມາ ມັນຈະຫວານແດ່ ສົ້ມນ້ອຍໆ. ແລ້ວ ແຕ່ນີ້ເຮົາກໍໃສ່ເຂົ້າເບືອຢານາງ ແລ້ວກໍຜັກເນົ່າເນາະ ອັນນີ້ຜັກເນົ່າ ປອຈຸໂຄນະ. ແລ້ວເຮັດແນວ ໃນເຕເຈີລະຮູ້ໃຈດອກ. ອັນນີ້ຜັກຊົນເຜົ່າ ລາວລຸ່ມເຂົາເຈົ້າເອີ້ນວ່າ ບໍ່ຮູ້ວ່າໃດໆ ແຕ່ວ່າໄທບ້ານເຮົາເຂົາເອີ້ນວ່າຜັກເນົ່າເນາະ. ມັນຈະມີຄວາມຫອມ ເປັນເອກະລັກທີ່ວ່າມັນຫອມເນາະ. ເຮົາໄປແຖວໃດທີ່ວ່າພວກນ້ອງເຮົາທຸກຄົນນີ້ ເຮົາຍ່າງໄປແຖວໃດທີ່ວ່າມັນມີຜັກອັນນີ້ ແລ້ວເຮົາຮູ້ໂລດ ເຮົາຈະຮູ້ໂລດວ່າມັນມີ ເພາະວ່າມັນຈະມີກິ່ນເນາະ ເພາະມັນມີກິ່ນເອກະລັກຂອງມັນ. ເຮົາຕ້ອງຈ້ຳແບບນີ້ ເຮັດແຈ່ວນີ້ ເຮົາເຮັດແຈ່ວນີ້ ເຮົາຕ້ອງເຮັດຂຶ້ນກັບເຮົາທີ່ວ່າເຮົາມັກນະ. ເຮົາຈະມັກທີ່ວ່າມັນຈະຫວານໜ້ອຍໜຶ່ງ ຫວານໜ້ອຍໜຶ່ງ ປົນໃຫ້ໃສ່ກັບອັນນັ້ນ ສົ້ມໜ້ອຍໜຶ່ງເນາະ. ມາເດີ. ແຊບ. ເຮັດເອງກິນເອງ ມັນຈະແຊບຕາມທີ່ວ່າຄວາມຕ້ອງການເຮົາ ເຮົາຢາກໄດ້ແບບໃດເຮົາກໍເຮັດຕາມນັ້ນເນາະ. ໂອເຄ ມື້ນີ້ຂອບໃຈທຸກຄົນທີ່ວ່າຕິດຕາມເບິ່ງ ແຊບຫຼາຍ. ມື້ໜ້າຕິດຕາມ ກົດຕິດຕາມເອົາໄວ້ ມື້ໜ້າເຮົາຈະໄປຊອກອີ່ຫຍັງກິນຕໍ່ ກ່ຽວກັບອັນນ່າ ເຂົ້າປ່າ ຂອງກິນຕາມທຳມະຊາດເນາະ. ແຕ່ລະຄົນທຸກຄົນຈະບໍ່ພາດຄລິບຕໍ່ໄປ. ສະນັ້ນນີ້ ຢ່າລືມກົດຕິດຕາມເປັນກຳລັງໃຈໃຫ້ເດີ. ຂອບໃຈ.